ຄລິບນີ້ເປັນຄລິບສຸດທ້າຍເນາະ ໃນການຕັ້ງຄ່າ ໃນການເຮັດໃຫ້ຄອມເຮົາໄວຂຶ້ນ ແລ້ວກະເພີ່ມປະສິດທິພາບຂອງຄອມພິວເຕີຂອງເຮົາເນາະ ທັງເປີດ ທັງປິດ ແລ້ວກະການນຳໃຊ້. ດຽວເຮົາມາເບິ່ງຄລິບສຸດທ້າຍນີ້ເລີຍເນາະ ວ່າເຮົາຊິເພີ່ມເຕີມຈັ່ງໃດເນາະ. ມີສອງຟັງຊັນ ອັນທີໜຶ່ງນີ້ແຈ້ງມາຈາກ Microsoft ໂດຍກົງເລີຍເນາະ ນັ້ນກໍຄື OneDrive ເນາະ. ອັນທີສອງ ອັນກໍແມ່ນໂຕເອັບເຟັກຕ່າງໆ ກ່ຽວກັບເລື່ອງແອນິເມຊັນຂອງຄອມພິວເຕີເນາະ. ດຽວເຮົາມາເບິ່ງວິທີປິດນຳກັນເລີຍວ່າຈະເຮັດຈັ່ງໃດ. ເຂົ້າມາທີ່ຄອມພິວເຕີຂອງເຮົາເນາະ ໂຕນີ້ເນາະ ເຂົ້າ Task Manager ເນາະ ເຮົາຈະມາກົດຢູ່ ຄລິກຂວາຢູ່ບ່ອນອັນ Task Bar ນີ້ກໍໄດ້ເນາະ ຄລິກຂວາເນາະ ປຶບ ແລ້ວກໍຂຶ້ນ Task Manager ຢູ່ບ່ອນນີ້ເນາະ. ໂອເຄ ກົດໃສ່ປຶບ ແລ້ວບັດນັ້ນເຮົາໄປຫາຄຳສັ່ງເນາະ ໄປຄລິກໃສ່ອັນຢູ່ແຖບຊ້າຍມືນີ້ເນາະ ຢູ່ບ່ອນ Performance ນີ້ ຢູ່ນີ້ເນາະ ມັນຈະມີລາຍການຢູ່ນີ້ ໂຕນີ້ແມ່ນ Startup ນີ້ເນາະ Startup App ນີ້ນະ ປຶບ ໂຕນີ້ເລີຍເນາະ ໂຕທີ່ວ່າມັນເປີດ ມັນຣັນຂຶ້ນມາທຸກຄັ້ງເນາະ ທີ່ວ່າເຮົາສາມາດປິດໄດ້ເນາະ ໄດ້ເລີຍ ໂດຍບໍ່ຈຳເປັນຕ້ອງເຮັດ enable ໄວ້ກໍໄດ້ເນາະ. ແຕ່ວ່າໂຕກິນລະ ໂຕມັນ backup ຂໍ້ມູນຕະຫຼອດນະ ກໍແມ່ນໂຕນີ້ເນາະ OneDrive ນີ້ເນາະ ເຮົາ disable ມັນ ບໍ່ໃຫ້ມັນໃຊ້ເນາະ ຫຼືວ່າເຮົາຢາກຈະ disable ໂຕອື່ນກໍໄດ້ເນາະ ພວກໃດທີ່ເຮົາຢາກຈະ disable ຄິດວ່າມັນບໍ່ຈຳເປັນ ບໍ່ສຳຄັນ ກໍສາມາດເຮັດໄດ້. ແຕ່ໂຕນີ້ແມ່ນມັນ OneDrive ນີ້ເນາະ ເປັນໂຕ backup ຂໍ້ມູນມາໃສ່ cloud ຂອງເຮົາເນາະ ໂຕນີ້ແຫຼະເນາະ ເຮັດໃຫ້ອັນອິນເຕີເນັດກໍຊ້າເນາະ ແລະຄອມກໍຝືດ. ຕໍ່ມາແມ່ນອັນທີສອງເນາະ ອັນທີສອງໂຕນີ້ແມ່ນກ່ຽວກັບເອັບເຟັກ ແລະ ແອນິເມຊັນ. ດຽວເຮົາມາເບິ່ງນຳກັນເລີຍເນາະ. ສັງເກດວ່າຄອມພິວເຕີທີ່ເຮົານຳໃຊ້ເນາະ ມັນຈະງາມເນາະ ມັນຈະງາມ ແລ້ວກໍສະມູດຕາທາງຂອງເຮົາເນາະ. ຖ້າວ່າເຮົາປິດເນາະ ຄອມເຮົາກໍຈະໄວຂຶ້ນ ແຕ່ວ່າເສຍຄວາມງາມໄປໜ້ອຍໜຶ່ງເນາະ ເສຍຄວາມງາມໄປໜ້ອຍໜຶ່ງ ປະມານ 20 ຫາ 30%. ດຽວເຮົາມາເບິ່ງນຳກັນເລີຍເນາະ. ວິທີກໍຄືເຂົ້າມາທີ່ປຸ່ມ Search ນີ້ ໂອເຄ ແລ້ວພິມໃສ່ຄຳວ່າ Animation Effect ເນາະ Animation Effect ໂອເຄ ປຶບ ໃນສອງບ່ອນສຳຄັນນີ້ເນາະ ນັ້ນກໍມີ Transparency Effect ແລ້ວກໍ Animation Effect ນີ້ເນາະ. ມັນ on ຢູ່ເນາະ ໂຕນີ້ມັນ on ໝາຍເຖິງມັນເປີດ. ດຽວເຮົາມາເບິ່ງເນາະວ່າ ຖ້າວ່າເຮົາປິດນີ້ ມັນຈະເປັນແບບຈັ່ງໃດ ປຶບ ນີ້ເນາະ ມັນກໍຈະມືດລົງ ແລ້ວກະມັນຈະເສຍຄວາມມັນໂປ່ງແຈ້ງເຂົ້າໄປເນາະ ຄວາມງາມແບບສະທ້ອນອີ່ຫຍັງຕ່າງໆໃນມຸມ. ສ່ວນວ່າ Animation Effect ເນາະ ບ່ອນນີ້ເນາະ ກໍແມ່ນເວລາເຮົາປິດເນາະ ປຶບ ທຸກຢ່າງເນາະ ກໍຄືແບບພວກອັນ ການເຮົາເລື່ອນ ການເຮົາອີ່ຫຍັງຕ່າງໆເນາະ ເດເນາະ. ມັນ ສຳລັບຄລິບການຕັ້ງຄ່າເຮັດໃຫ້ຄອມພິວເຕີເປີດໄວຂຶ້ນ ແລ້ວກະນຳໃຊ້ໃຫ້ມີປະສິດທິພາບ ກໍແມ່ນເບິດເທົ່ານີ້ເນາະ ໃນທັງເບິດສີ່ຄລິບເນາະ ທີ່ວ່າເຮົາສາມາດໄປປັບແຕ່ງ ດັດແກ້ ແລ້ວກະອີ່ຫຍັງໄດ້ ສຳລັບພະນັກງານຫ້ອງການ ຫຼືວ່າຄົນໃຊ້ທົ່ວໄປເນາະ ມີບັນຫາກ່ຽວກັບເລື່ອງຄອມພິວເຕີທີ່ວ່າເຮົາໃຊ້ມັນຄ່ອນຂ້າງຊ້າ ແລ້ວກະເຮັດໃຫ້ເຮົາ ຄລິບນີ້ກໍຂໍຂອບໃຈ ຝາກກົດໄລ ກົດແຊ ແລະ ກົດຂອບໃຈໃນຄອມເມັນເນາະ ເພື່ອວ່າໃຫ້ເຮົາໄດ້ເຮັດຄລິບດີໆອອກມາ ແລ້ວກະເພື່ອໃຫ້ເຮົາໄດ້ແຊເທັກນິກນຳກັນ. ສຳລັບຄລິບນີ້ຂໍຂອບໃຈ.